ສະບາຍດີ ມື້ນີ້ຕື່ນເຊົ້າມາກະຕຽມອາຫານເນາະ ແລ້ວຫຼັງຈາກນັ້ນກະຊິມາລອກໜ້າກ່ອນ ແລ້ວເຮົາຄ່ອຍໄປກິນອາຫານພ້ອມກັນເນາະ. ມາແລ້ວຈ້າ ອາຫານເຊົ້າຂອງມີໃນມື້ນີ້ກະມີຄ້າຍໆແຕ່ລະມື້ເນາະທຸກຄົນ ຂາດບໍ່ໄດ້ເລີຍກະຄືໄຂ່ຕົ້ມ ບາງມື້ກະສອງໜ່ວຍ ບາງມື້ກະສາມໜ່ວຍ. ຫຼັງຈາກກິນອາຫານແລ້ວແລ້ວກະເຂົ້າວຽກເຂົ້າງານຕໍ່. ມື້ນີ້ເຮົາຊິມາປະກອບຊັ້ນໜັງສື ເຊິ່ງຢາກໃຫ້ໜັງສືໃກ້ມືຫັ້ນນະເນາະທຸກຄົນ ເວລາເຮົານັ່ງຈຶ່ງໄດ້ຫຍິບຈັບມາອ່ານແບບງ່າຍດາຍ. ມັນກະຊິໄດ້ຝຶກ ເຂົາເອີ້ນອີ່ຫຍັງ ແບບ ເຂົາເອີ້ນວ່າເຮັດໃຫ້ເຮົາຫັ້ນນະ ຮູ້ສຶກວ່າຢາກອ່ານເນາະ ແບບໄດ້ເຫັນແລ້ວກະນັ່ງຢູ່ກະແນມໄປເຫັນໃກ້ມືກະຢາກຈັບມາອ່ານຈັ່ງຊີ້ ກະເລີຍຕ້ອງຈັດໃຫ້ຕົວເອງແບບນີ້ ເພາະວ່າມັນຢູ່ໄກມືກະເອົາໄວ້ນັ້ນກ່ອນ ແບບນີ້ຫັ້ນນະ ພໍຢູ່ໃກ້ມື ຈັບມາອ່ານກະຍັງດີຈັ່ງຊີ້. ມັນກະຝຶກວິໄນໃຫ້ເຮົາເປັນຜູ້ມັກອ່ານໄດ້ຫຼາຍຂຶ້ນເນາະ. ເດີມທີກະມັກອ່ານຢູ່ແລ້ວ ແຕ່ໜັງສືຜ່ານມາມັນກະຍັງຢູ່ໄກມືຫັ້ນນະ ເອົາມາໃກ້ມືກວ່າເກົ່າທຸກຄົນ. ອັນນີ້ກະເຮັດເອງ ເນື່ອງຈາກວ່າບ້ານມີບໍ່ມີຜູ້ຊາຍເນາະ. ສະບາຍດີ ມື້ນີ້ຊິມາເວົ້າກ່ຽວກັບສຸຂະພາບເນາະ ຄືວ່າເປັນຫຍັງດຽວນີ້ເຖິງຕ້ອງຫັນມາດູແລສຸຂະພາບ ແລ້ວກະອອກກຳລັງກາຍແບບຈິງຈັງ ດູແລຕົວເອງແບບຂະໜາດເລີຍນະທຸກຄົນ. ທັງທີ່ແບບວ່າເມື່ອກ່ອນກະແບບວ່າ ເມື່ອກ່ອນກະຄືແບບເຮັດ ຄືກັບເຮັດຫຼິ້ນໆເນາະ ບໍ່ໄດ້ຈິງຈັງອີ່ຫຍັງປານນີ້ນະ. ບັດນີ້ຕໍ່ມາກະຄືແບບມາໃສ່ໃຈສຸຂະພາບ ຍ້ອນວ່າແບບມີຫຼາຍປັດໄຈທີ່ເຮັດໃຫ້ຕົວເອງຫັ້ນນະປ່ຽນແປງເນາະ ຈາກຄົນນັ້ນທຳມະດາ ບໍ່ໄດ້ສົນໃຈໃສ່ໃຈສຸຂະພາບອີ່ຫຍັງຫຼາຍ ຕ້ອງແບບຫັນມາດູແລຕົວເອງແບບຈິງຈັງ. ຊ່ວງເວລາທີ່ຫາຍໄປຫັ້ນນະ ຄືຊ່ອງກະມີການປ່ຽນແປງ ເພາະວ່າເຮົາມາຢູ່ຝັ່ງລາວຈັ່ງຊີ້ຫັ້ນນະ ປ່ຽນແປງສະຖານທີ່ຢູ່ເນາະ. ເມື່ອກ່ອນອາໄສຢູ່ທີ່ຝັ່ງໄທ ແລ້ວທີນີ້ເຮົາມາຢູ່ຝັ່ງລາວ ເຮົາກະຕ້ອງໄດ້ປ່ຽນບັນຊີ AdSense ຫັ້ນນະໃໝ່ ກະເລີຍເຮັດອີ່ຫຍັງມັນບໍ່ສະດວກໄປເບິດຫັ້ນນະ ກະເລີຍບໍ່ຮູ້ວ່າແບບຊິໄປທາງໃດຕໍ່ ຊິເຮັດແນວໃດຈັ່ງຊີ້. ແຕ່ເມື່ອກ່ອນເປັນຊ່ອງທີ່ແບບວ່າສາວລາວໃຊ້ຊີວິດຢູ່ໃນໄທເນາະ ຈັ່ງຊີ້ ກະພໍໄດ້ເລົ່າເລື່ອງລາວທີ່ແບບຢູ່ໃນໄທຫັ້ນ ຖ່າຍທອດອອກມາຈັ່ງຊີ້ນະເນາະ ແລ້ວກະມາເກັບໄວ້ຢູ່ໃນ YouTube ແລ້ວຕໍ່ມາທີນີ້ມາຢູ່ທີ່ຝັ່ງລາວແລ້ວ ມັນເຮັດໃຫ້ແບບຄິດບໍ່ອອກນະວ່າຊິໄປແນວທາງໃດດີ ບໍ່ຮູ້ເລີຍເນາະ ຊ່ອງແບບປະປົນຄົນເລ ແບບມັນຮົກເລີຍຫັ້ນນະ ປະຊ່ອງໄປເກືອບເປັນປີເນາະທຸກຄົນ ຄືໄປຄິດພັດທະນາຕົວເອງວ່າຕົວເອງນີ້ມັກຫຍັງເນາະ ຢາກເຮັດຫຍັງແທ້ໆ ຈັ່ງຊີ້ນະ. ເຮົາກະເອົາຄວາມເປັນຈິງທີ່ເຮົາຢາກເຮັດ ທີ່ເຮົາເຮັດເລີຍໃນຊີວິດປະຈຳວັນຂອງເຮົາຫັ້ນນະ ຖ່າຍທອດລົງໄປ ມັນກະເລີຍເຮັດໃຫ້ຮູ້ສຶກວ່າແບບບໍ່ຄຽດ ບໍ່ກົດດັນ ຮູ້ສຶກວ່າມັນງ່າຍຂຶ້ນເນາະທຸກຄົນເນາະ. ຄືຕອນນີ້ນະ ມີຫັ້ນນະ ກະມາຮູ້ຕົວເອງແລ້ວເນາະ ມາເຂົ້າໃຈຕົວເອງ ຜ່ານມາກະບໍ່ຮູ້ ບັດນີ້ມາຮູ້ວ່າຕົວເອງມັກຫຍັງນີ້ເນາະ ອັນດັບແລກເລີຍ ແລ້ວຕົວເອງຊິເຮັດຫຍັງ ແລ້ວປັດຈຸບັນນີ້ເຮັດຫຍັງຢູ່ແລ້ວ ຈັ່ງຊີ້ຫັ້ນນະ. ພໍໄດ້ມາຮູ້ຕົວເອງຈັ່ງຊີ້ ກະເລີຍຄິດອອກວ່າ ຊ່ອງເຮົາ ເຮົາກະຖ່າຍທອດໃນສິ່ງທີ່ເຮົາມັກ ແລ້ວກະໃນສິ່ງທີ່ເຮົາເຮັດກະເປັນສິ່ງທີ່ແບບບໍ່ຄຽດ ບໍ່ກົດດັນ ຖ່າຍທອດຄລິບເຮັດສວນຫັ້ນນະລົງໄປ. ແລະອີກອັນໜຶ່ງເນາະ ກະຄືຕອນນີ້ຫັ້ນນະ ກະມັກແບບດູແລສຸຂະພາບນີ້ນະເນາະ ຮ່າງກາຍນີ້ ເປັນຊີວິດຈິດໃຈເລີຍຕອນນີ້ ມັກສຸຂະພາບທີ່ດີ ແລ້ວກະຢາກເຮັດໃຫ້ມັນດີຂຶ້ນກວ່າເກົ່າ ແລ້ວກະສຶກສາທາງດ້ານສຸຂະພາບນີ້ຫຼາຍ. ນີ້ກະເລີຍເອົາໂຕທີ່ເຮົາເຮັດລະເນາະ ໜຶ່ງ ເຮົາກະເຮັດອາຫານກິນເອງ ເຮັດເພື່ອສຸຂະພາບເນາະ ອາຫານເພື່ອສຸຂະພາບ. ການເຮັດສວນຂອງເຮົາກະມີ ກະມາມັກເລື່ອງສະໝຸນໄພເນາະ ສ່ວນຫຼາຍສວນກະຊິປູກພືດຜັກທີ່ເປັນສະໝຸນໄພຫັ້ນນະ ເພື່ອມາກິນ ມາ ໃນຊີວິດປະຈຳວັນ. ມັນກໍສອດຄ່ອງກັບການຮັກສຸຂະພາບຂອງມີໃນຕອນນີ້ເລີຍ. ທີນີ້ກະຊິມາເອົາອີກສ່ວນໜຶ່ງ ກໍຄືເປັນການເຮັດສວນ ສວນຄົວເນາະ ສວນຄົວ ສວນສະໝຸນໄພ ພືດຜັກປູກກິນເອງ ພືດຜັກປອດສານ ແບບອໍແກນິກ ໂຕນີ້ໄຮ້ສານເຄມີ ແບບຈັ່ງຊີ້ຫັ້ນນະເນາະ ກະຊິມາຖ່າຍທອດໂຕນີ້ນຳລົງໄປ. ອັນນີ້ມັນກະເປັນຊີວິດຄວາມເປັນຈິງຂອງມີ ທີ່ແບບມັນບໍ່ໄດ້ແມ່ນວ່າເຮົາຄິດເອງ ມັນເພາະວ່າມັນເປັນສິ່ງທີ່ເຮົາເຮັດຢູ່ແລ້ວ ມັນກະບໍ່ຄຽດເນາະ ໃນການຖ່າຍທອດຄລິບວິດີໂອລົງໄປ. ແລ້ວກະການອອກກຳລັງກາຍ ເຊິ່ງມີກະໄດ້ເຮັດແບບຕໍ່ເນື່ອງເນາະ ເຮັດຢ່າງມີວິໄນມາແລ້ວໄລຍະໜຶ່ງ ກະເປັນປີແລ້ວເນາະທຸກຄົນ ທີ່ເຮັດຄືເກົ່າມາຕະຫຼອດ ແລະ ຊ່ວງເວລານັ້ນຫັ້ນນະ ກະບໍ່ໄດ້ປ່ຽນແປງ ແລ້ວກະບໍ່ໄດ້ປັບປ່ຽນເວລາຫຍັງເລີຍ ຄືເຮັດຕະຫຼອດ ອາທິດໜຶ່ງກະປະມານ 5 ຫາ 6 ມື້ ບໍ່ໄດ້ຂາດເລີຍ ຊ່ວງໄລຍະ 1 ປີຜ່ານມາ ກໍເລີຍໄດ້ຮູ້ວ່າ ຕອນນີ້ເຮົາຮັກແລ້ວ ເຮົາສາມາດເຮັດໄດ້ແລ້ວຈັ່ງຊີ້ຫັ້ນນະ ເຮົາເຮັດຕໍ່ໄປໄດ້ແລ້ວຄືເກົ່າ ກໍເລີຍຢາກຖ່າຍທອດໂຕນີ້ນຳອອກມາ ເພາະວ່າມັນເປັນຄວາມເປັນຈິງຂອງເຮົາ ມັນກໍເຮັດໃຫ້ເຮົາບໍ່ຄຽດ ບໍ່ກົດດັນເວລາເຮົາຖ່າຍຄລິບເນາະ ເພາະວ່າມັນຖືກຕ້ອງແລ້ວກັບໃນຊີວິດປະຈຳວັນຂອງເຮົາ. ໜຶ່ງເຮັດສວນ ສອງອອກກຳລັງກາຍ ສາມການເຮັດອາຫານກິນເອງທຸກຄົນ ເຊິ່ງແບບວ່າມີກໍມັກປຸງແຕ່ງອາຫານກິນເອງ ບາງຢ່າງກະທຸກຄົນກະອາດຊິເຄີຍຮູ້ເຄີຍເຫັນມາແລ້ວ ແຕ່ບາງຢ່າງກະຊິບໍ່ເຄີຍຮູ້ເຄີຍເຫັນມາກ່ອນເລີຍ ມີກະໄດ້ແຕ່ງຂຶ້ນມາເອງເນາະ ສຳລັບອາຫານແບບທີ່ມີຢາກກິນ ປັບແຕ່ງເອງແບບທີ່ບໍ່ເຄີຍມີໃຜເຮັດມາກ່ອນຈັ່ງຊີ້ ແຕ່ມັນກະກິນໄດ້ ແລ້ວກະໄດ້ທົດລອງກິນຫຼາຍໆແບບມາແລ້ວກະບໍ່ໄດ້ເຮັດໃຫ້ເສຍຫາຍຫຍັງຕໍ່ສຸຂະພາບ. ບາງຄົນກະເຫັນມີກິນກະຖາມວ່າ ເອະ ເອົານັ້ນເອົານີ້ໃສ່ ມັນຊິບໍ່ເຮັດໃຫ້ທ້ອງເສຍບໍ່? ຄືໃນຖ້ວຍນີ້ຂອງມີຫັ້ນນະ ກະຊິມີຫຼາຍຢ່າງ ມີທັງຂີງ, ຂະມິ້ນ, ດອກອັນຊັນ, ນ້ຳມັນມະກອກ ເຫັນບໍ່? ເຄື່ອງປຸງລົດນະ ເກືອຊົມພູ, ພິກໄທ. ກະຄົນກະຊິສົງໄສໃນຂະມິ້ນກັບຂີງນີ້ແຫຼະເນາະ ວ່າເຮົາໃສ່ຂອງແບບນີ້ລົງໄປຫຼາຍໆ ມັນຊິບໍ່ເຮັດໃຫ້ແພ້ກະເພາະ ມັນຊິບໍ່ເຮັດໃຫ້ຂຶ້ນໄສ້ແບບຕະອຸ່ນຕະອວກ ແບບປວດຮາກແມ່ນຫຍັງບໍ່ ຈັ່ງຊີ້ນະ. ບໍ່ເນາະທຸກຄົນເນາະ ທົດສອບດ້ວຍການກິນເອງຫັ້ນນະ ບໍ່ໄດ້ມີຄວາມຮູ້ສຶກນັ້ນເລີຍ ຄືກິນໄດ້ສະບາຍເນາະ. ເພາະວ່າຕົວເອງຄິດວ່າການທີ່ມັນບໍ່ເຮັດໃຫ້ຂຶ້ນໄສ້ ແລ້ວກະບໍ່ເຮັດໃຫ້ຮ້ອນກະເພາະ ເພາະວ່າຢູ່ໃນຈອກນີ້ມັນຍັງມີຖົ່ວ ມີຖົ່ວ ມີມັນມ່ວງ ແລ້ວກະມີມະເລັດເຈ້ຍເນາະ ມີເມັດງາ ເຊິ່ງມັນມີແບບ ມີແຕ່ພວກທີ່ເປັນໂປຣຕີນຫັ້ນນະ ແລ້ວພວກໂປຣຕີນພວກນີ້ຫັ້ນນະ ມັນກະໜ້າຈະຊ່ວຍໄດ້ໃນຄວາມຮ້ອນຂອງຂີງ ແລ້ວກະຂະມິ້ນ ເວລາມັນລົງໄປໃນທ້ອງເຮົາ ຫຼືວ່າໃນກະເພາະເຮົາເນາະ ຄືມະເລັດເຈ້ຍຕ່າງໆຈັ່ງຊີ້ ມັນກະຊິໄປເຄືອບລຳໄສ້ຂອງເຮົາ ມັນກະເຮັດໃຫ້ພວກຂີງກັບຂະມິ້ນບໍ່ໄດ້ສຳຜັດລຳໄສ້ຂອງເຮົາໂດຍຕົງ ກະອາດຊິເປັນໄປໄດ້ໃນການທີ່ບໍ່ໃຫ້ມີຄວາມຮູ້ສຶກວ່າແສບກະເພາະ ຫຼືວ່າຂຶ້ນໄສ້ ອາຈຽນ ປວດຮາກ ຊີ້ ມັນບໍ່ມີອາການນັ້ນເລີຍ. ກິນງ່າຍເນາະທຸກຄົນເນາະ ຄືກິນມາເປັນໄລຍະໜຶ່ງແລ້ວເນາະ ກະເກືອບປີແລ້ວເນາະ 9 ເດືອນ 10 ເດືອນແລ້ວທຸກຄົນ ກະຮັບຮອງເລີຍວ່າອັນນີ້ປອດໄພແນ່ນອນ ເພາະວ່າໃນໄລຍະນີ້ຖ້າມັນຊິເກີດຫຍັງຂຶ້ນຫັ້ນນະ ຮ່າງກາຍມີກະຄົງຊິຕອບສະໜອງ ແລ້ວກະຮູ້ແລ້ວວ່າມັນເກີດຫຍັງຂຶ້ນເນາະ ແຕ່ນີ້ມັນກະບໍ່ໄດ້ເກີດຫຍັງຂຶ້ນເນາະທຸກຄົນ ມັນກະບໍ່ໄດ້ມີຫຍັງຕອບສະໜອງມາໃນທາງທີ່ບໍ່ດີຫັ້ນນະ. ແລ້ວຕົງກັນຂ້າມຊະອີກທຸກຄົນ ມີຮູ້ສຶກວ່າມີອັນແຂງແຮງຂຶ້ນກວ່າເກົ່າເນາະ ຈາກເມື່ອກ່ອນຫັ້ນນະ ທີ່ເປັນຄົນແບບວ່າບໍ່ໄດ້ອ້ວນ ແຕ່ວ່າມັນຫຼວມນະເນາະທຸກຄົນ ເນື້ອມັນຊິບໍ່ໄດ້ແໜ້ນ ບໍ່ໄດ້ມີກ້າມຈັ່ງຊີ້ເນາະ ມັນຊິຫຼວມຫັ້ນນະ. ເມື່ອກ່ອນອອກກຳລັງກາຍໃໝ່ໆນະທຸກຄົນ ເມື່ອກ່ອນກະກັງວົນວ່າ ເອະ ມັນຊິເຮັດໃຫ້ກ້າມໃຫຍ່ບໍ່ ຢ້ານກ້າມໃຫຍ່ເນາະ. ຕອນນັ້ນຊື້ດຳເບວມາ 1 ກິໂລ ຊື້ດຳເບວມາ 1 ກິໂລ ຢ້ານກ້າມໃຫຍ່ ບໍ່ກ້າຍົກ ບໍ່ກ້າເຮັດຫຼາຍ ເພາະວ່າຢ້ານກ້າມໃຫຍ່. ແຕ່ວ່າທຸກມື້ນີ້ມາຮູ້ແລ້ວວ່າມັນບໍ່ແມ່ນເລື່ອງງ່າຍເລີຍທີ່ຊິເຮັດໃຫ້ຜູ້ຍິງເຮົາຫັ້ນນະມີກ້າມໂດຍທຳມະຊາດເອງ ໂດຍເກີດຈາກການອອກກຳລັງກາຍຈັ່ງຊີ້ນະ ຍາກທີ່ສຸດເລີຍທຸກຄົນ ຕ້ອງເວດແບບໜັກຂະໜາດເລີຍເນາະ ຈຶ່ງສາມາດມີກ້າມໄດ້ ສ່ຳດຳເບວກິໂລໜຶ່ງ 2 ກິໂລນີ້ ຍັງເປັນໄປໄດ້ຍາກຢູ່ທີ່ຈະເຮັດໃຫ້ເຮົາຫັ້ນມີກ້າມຂຶ້ນມາໄດ້ເນາະ ບໍ່ແມ່ນເລື່ອງງ່າຍທຸກຄົນ. ແລ້ວທີນີ້ກະພໍໄດ້ຮູ້ວ່າກ້າມເນື້ອຂອງເຮົາ ໂດຍສະເພາະຜູ້ຍິງເຮົານີ້ນະ ມັນບໍ່ແມ່ນການທີ່ຈະມາສ້າງກັນງ່າຍໆເລີຍ ແລະ ຮູ້ວ່າການທີ່ມີກ້າມແຂນກ້າມຂາທີ່ໜາແໜ້ນຈັ່ງຊີ້ເນາະ ໂດຍສະເພາະກ້າມຂາ ຖ້າເຮົາມີກ້າມຂາທີ່ມັນແຂງແຮງແລ້ວຈັ່ງຊີ້ນະ ມັນຊິເຮັດໃຫ້ລົດອັດຕາການເສຍຊີວິດຫັ້ນລົງເນາະທຸກຄົນເນາະ. ມັນຊິສ້າງຂະບວນການຫຼາຍຢ່າງໃນຮ່າງກາຍ ເຊິ່ງອັນນີ້ເອມມີສຶກສາມາ ແຕ່ວ່າກໍຍັງບໍ່ສາມາດເອົາມາເລົ່າລະອຽດໄດ້ ເພາະວ່າເຂົ້າໃຈແຕ່ວ່າມັນດີ ຖ້າເຮົາສາມາດສ້າງກ້າມເນື້ອໄດ້ຫຼາຍສ່ຳໃດຈັ່ງຊີ້ນະ ມັນດີຕໍ່ໂຕເອງເຮົາຫຼາຍເທົ່ານັ້ນເນາະທຸກຄົນ. ສະນັ້ນເມື່ອເຮົາອາຍຸຫຼາຍໆຂຶ້ນ ກ້າມເນື້ອຂອງເຮົານີ້ມັນຊິຄ່ອຍໆຫາຍໆໄປເນາະ. ອັນນີ້ກະນອກຈາກວ່າໄປສຶກສາມາ ແລ້ວກະໄດ້ຍິນຫຼາຍຄົນເວົ້າເນາະກ່ຽວກັບໂຕນີ້ ແລ້ວໂຕເອງກະມາສັງເກດໂຕເອງກະມັນແມ່ນຄວາມຈິງເນາະ ເນື້ອເຮົາຫາຍໄປຕາມຊ່ວງເວລາ ແລະ ອາຍຸເນາະ. ແລ້ວທີນີ້ເຮົາຊິເຮັດແນວໃດເພື່ອໃຫ້ກ້າມເນື້ອເຮົານີ້ຟື້ນຟູຂຶ້ນເນາະ ແລະ ກັບມາມີກ້າມເນື້ອອີກແບບຊີ້ຫັ້ນນະ? ເຮົາກໍຕ້ອງຫັນມາອອກກຳລັງກາຍ ຫັນມາກິນອາຫານ ຫັນມາກິນອາຫານໃຫ້ມັນຖືກເນາະ ຖືກຕ້ອງ ແລ້ວກະກິນອາຫານທີ່ມັນດີຕໍ່ສຸຂະພາບເນາະ ໂດຍສະເພາະແມ່ນໂປຣຕີນ. ໂປຣຕີນນີ້ມັນດີຕໍ່ສຸຂະພາບອີ່ຫຼີ ທຸກຄົນຍອມຮັບເລີຍ. ມີຫັ້ນເດີ ສ່ວນຫຼາຍຊິກິນໂປຣຕີນຈາກທັນຍະພືດເນາະ ເປັນພວກຕະກຸນຖົ່ວ ໄຂ່ຈັ່ງຊີ້ຫັ້ນນະ ບໍ່ໄດ້ໄປເນັ້ນແບບອົກໄກ່ ຫຼືວ່າປາອີ່ຫຍັງຂະໜາດນັ້ນເນາະ ກະກິນຢູ່ແບບສະຫຼັບສັບປ່ຽນກັນ ແຕ່ວ່າຫຼັກໆເລີຍມີແຕ່ໄຂ່ກັບຖົ່ວ ພວກນີ້ມັນຊິຫຼາຍກວ່າເນາະ ພວກຖົ່ວ ເຂົ້າໄລເບີຣີ ເຂົ້າໂອດ ແລ້ວກະເຂົ້າກ້ອງຄິນົວຈັ່ງຊີ້ນະເນາະ ສ່ວນຫຼາຍຊິກິນຈຳພວກນີ້. ແຕ່ມີກະຮູ້ສຶກວ່າມີຫັ້ນມີກ້າມມັນຂຶ້ນມາເດ້ທຸກຄົນ ຄືກ້າມເນື້ອນະມັນຂຶ້ນເນາະ ກ້າມເນື້ອນີ້ມັນຂຶ້ນ ໂຕໃຫຍ່ ຕອນນີ້ຫັ້ນໂຕໃຫຍ່ຂຶ້ນ ແຕ່ກ້າມເນື້ອມັນກໍຂຶ້ນ. ແຕ່ກໍມີຄົນບອກວ່າ ເຮີ້ຍ ເປັນຜູ້ຍິງກ້າມເນື້ອໃຫຍ່ຈັ່ງຊີ້ຫັ້ນນະ ມັນບໍ່ໜ້າຮັກເນາະ ບາງຄົນຫັ້ນນະກໍບອກມີຊີ້. ແຕ່ມີກໍດີໃຈເດ້ທຸກຄົນ ເຮີ້ຍ ມັນສະແດງອອກໃຫ້ຄົນອື່ນເຫັນ ຈົນຄົນອື່ນຫັ້ນຮູ້ສຶກໄດ້ເລີຍບໍວ່າເຮົາມີກ້າມເນື້ອຫັ້ນນະ. ກໍເລີຍແບບຮູ້ສຶກ ເອີຍ ດີໃຈແຮງເວີຍ ແບບເນາະ ເຮົາກວ່າມັນຊິມີກ້າມເນື້ອ ມັນບໍ່ແມ່ນເລື່ອງງ່າຍເລີຍຫັ້ນນະ. ກໍເລີຍແບບ ເອີ ເປັນຄຳຊົມ ແລ້ວກໍດ້ວຍທີ່ມີເອງເນາະ ບໍ່ໄດ້ມີແບບແຟນ ຫຼືວ່າບໍ່ໄດ້ມີຜູ້ບ່າວອີ່ຫຍັງຫັ້ນນະ ແລ້ວແບບຫຼາຍຄົນກໍເວົ້າວ່າ ອຸ້ຍ ແບບນີ້ຜູ້ຊາຍຢ້ານເດ້ ເຂົາບໍ່ກ້າມາລົມ ບໍ່ກ້າມາຈີບຈັ່ງຊີ້ນະ. ກໍບໍ່ເປັນຫຍັງເນາະທຸກຄົນເນາະ ເພາະວ່າຖ້າເຮົາຫາກດູແລຕົວເອງໄດ້ດີທີ່ສຸດແລ້ວຫັ້ນນະ ຮັກຕົວເອງໄດ້ຫຼາຍແລ້ວທຸກຄົນ ໂຕນັ້ນມັນກະບໍ່ສຳຄັນເລີຍເນາະ. ເພາະວ່າຕາບໃດທີ່ແບບວ່າເຮົາຍັງບໍ່ຮູ້ຮັກຕົວເອງຫັ້ນນະ ຕໍ່ໃຫ້ເຮົາມີຄົນຮັກມາ ເຮົາກະບໍ່ຮູ້ຈັກຮັກເຂົາຄືເກົ່າ. ມື້ໜຶ່ງເນາະ ມັນກະພັງ. ແຕ່ຖ້າວ່າມື້ໃດແລ້ວເຮົາຮັກຕົວເອງ ຖ້າສົມມຸດວ່າເຮົາຮັກຕົວເອງພໍແລ້ວນະ ພ້ອມທີ່ຈະເຜີຍແຜ່ຄວາມຮັກນີ້ໄປໃຫ້ຄົນອື່ນ ແລ້ວເຮົາກໍສາມາດຮັກຄົນອື່ນໄດ້ແບບເຕັມໃຈ ຮັກແບບບໍ່ໄດ້ຫວັງຫຍັງ ຄືເຂົາຊິຮັກເຮົາກະຮັກ ຫຼືວ່າເຂົາຊິບໍ່ຮັກເຮົາ ເຂົາຊິໄປກະປ່ອຍແບບທີ່ບໍ່ຄາດຫວັງ ແລ້ວກະບໍ່ໄດ້ເສຍໃຈເນາະ. ອັນນີ້ຄືພະລັງຂອງການຮັກຕົວເອງ ມັນຊິມີແບບນີ້. ແລ້ວຖ້າເຂົາຮັກເຮົາກັບຄືນມາ ຕອບເຮົາຈັ່ງຊີ້ ແລ້ວເຮົາຮັກເຂົາ ມັນກໍຈະເປັນຮັກທີ່ບໍລິສຸດ ແບບບໍ່ໄດ້ຫວັງຫຍັງຕໍ່ກັນ ເພາະຕ່າງຄົນຕ່າງເຕັມແລ້ວ ມັນບໍ່ມີໃຜຂາດຫັ້ນນະ. ຄົນທີ່ບໍ່ຂາດເນາະ ມາຫາກັນ ມາເຂົ້າກັນຈັ່ງຊີ້ ມັນກໍເປັນການເຕີມເຕັມໃຫ້ກັນຂຶ້ນໄປທຸກຄົນ. ແຕ່ຖ້າວ່າເຮົາຫາກຂາດ ຄືຂາດຄວາມຮັກນີ້ ເຮົາຕ້ອງການແຫຼະ ຕ້ອງການຄວາມຮັກແຫຼະ ເຮົາຍັງຮັກຕົວເອງບໍ່ພໍ ເຮົາຍັງໄດ້ຄວາມຮັກຈາກເຂົາເຈົ້າ ຫຼືວ່າຈາກເຂົາ ເພື່ອມາເຕີມເຕັມໃຫ້ເຮົາຮູ້ສຶກດີຫັ້ນນະ. ອັນນັ້ນຫັ້ນນະ ມັນກະຊິ ເວລາມາຮັກກັນຫັ້ນນະ ມັນກະຊິແບບຕ່າງຄົນຕ່າງຫວັງເນາະ ຄືເຂົາເອງກະຍັງບໍ່ໄດ້ເຕັມ ກະຫວັງຄວາມຮັກຈາກເຮົາຄືກັນ ເຮົາກະຫວັງຄວາມຮັກຈາກເຂົາ ເພາະວ່າມັນເກີດຂຶ້ນຍ້ອນວ່າເຮົາບໍ່ຮູ້ຮັກຕົວເອງ. ແຕ່ມື້ໜຶ່ງຖ້າເຮົາໄດ້ພາກຈາກກັນ ຫຼືວ່າມີເຫດທີ່ຕ້ອງແຍກກັນ ຫຼືວ່າບໍ່ເຂົ້າໃຈກັນຊີ້ ມັນຊິເສຍໃຈແຮງເນາະ. ແຕ່ຖ້າວ່າເຮົາຮັກຕົວເອງແບບນີ້ແລ້ວ ມັນຊິບໍ່ມີຄຳວ່າເສຍໃຈເລີຍ. ຢູ່ກະໄດ້ ບໍ່ຢູ່ກະໄດ້ ຢູ່ກະດີ ໄປກະບໍ່ເປັນຫຍັງ ເພາະວ່າເຮົາຮູ້ຄຸນຄ່າຂອງເຮົາເອງ ເຮົາຮູ້ວ່າໃຜສຳຄັນທີ່ສຸດ. ການຮັກຕົວເອງແບບນີ້ບໍ່ແມ່ນການເຫັນແກ່ຕົວ. ກໍຕໍ່ໃຫ້ບໍ່ມີຜູ້ຊາຍ ເຮົາກະຍັງຢູ່ໄດ້ແບບມີຄວາມສຸກ ເພາະວ່າເຮົາກະຮັກຕົວເອງຫຼາຍພໍທີ່ຈະມີກະໄດ້ ບໍ່ມີກະໄດ້ ຈັ່ງຊີ້ຫັ້ນນະທຸກຄົນ. ແຕ່ຖ້າມີເນາະ ອັນນີ້ມັນກະເວົ້າບໍ່ໄດ້ ມື້ໜຶ່ງກະຊິມີ ແຕ່ຖ້າມີກະຊິພ້ອມຮັກ ຄືກັບວ່າເຮົາຮັກຕົວເອງໃນທຸກມື້ນີ້ແຫຼະ.